ດອກຫຍ້າສະຕູດິໂອ ພ້ອມແລ້ວທີ່ຈະນຳທ່ານຜູ້ຊົມມາຮ່ວມເປີດ ແລະ ສ້າງປະສົບການໃໝ່, ໄປຜະຈົນໄພ, ໄປລຸຍ ເພື່ອຄົ້ນຫາສະຖານທີ່ເດັດ, ຈຸດໄຮໄລພິເສດ ທີ່ເຊື່ອງຊ້ອນຢູ່ໃນເທືອກເຂົາພູພະນັງ ກັບລາຍການດອກຫຍ້າ The Experience. ຕອນນີ້ພວກເຮົາພ້ອມເດີນທາງແລ້ວ ຂຶ້ນສູ່ພູພະນັງຄັ້ງທຳອິດເນາະ. ເຮົາໄປພູຄວາຍມາຫຼາຍບ່ອນ ແຕ່ເຮົາກໍຕື່ນເຕັ້ນ ຕື່ນເຕັ້ນຕະຫຼອດເລີຍ. ຍິນດີຕ້ອນຮັບໝູ່ເພື່ອນ ແລະ ທ່ານຜູ້ຊົມ ມາຮ່ວມສ້າງປະສົບການກັບດອກຫຍ້າ The Experience ຊຶ່ງໃນ EP ນີ້ຈະນຳພາທຸກຄົນໄປປີນພູພະນັງ ເຊິ່ງຕັ້ງຢູ່ທີ່ບ້ານອ່າງໃຫຍ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງຫ່າງຈາກຕົວເມືອງນະຄອນຫຼວງປະມານ 70 ກິໂລແມັດ. ການເດີນທາງຂຶ້ນພູພະນັງຄັ້ງນີ້ຈະມີຄວາມຕື່ນເຕັ້ນ ແລະ ພົບກັບຈຸດໄຮໄລພິເສດຫຍັງແດ່, ມາຮັບຊົມພ້ອມກັນເລີຍ. ແລ້ວແມ່ ຍ່າງມາເລີຍແມ່ ຍ່າງມາເລີຍແມ່. ເລີ່ມໜັກແລ້ວ. ເລີ່ມໜັກ. ທີ່ໄອຄອນທີສອງ ເຮົາຕ້ອງເຈີ ເຮົາເຂົ້າສູ່ປະຕູລັບແລ ເປັນໝ່ອງທີ່ຕົວເອງຖ່າຍມິວສິກວິດີໂອສະໄໝເປັນສາວ ດຽວນີ້ເຖົ້າແລ້ວເນາະ. ວ້າວ ນີ້ເລີຍທ່ານຜູ້ຊົມນີ້ເນາະ. Oh my god, so amazing. ອັນນີ້ຄືຈຸດໄອຄອນທີສອງ ເຮົາຕ້ອງເຈີສຳລັບພູພະນັງ ຈື່ໄວ້ເດີ ໄອຄອນທີສອງ. ງາມແຮງທ່ານຜູ້ຊົມເນາະ. ໂອເຄເວີຍ ເຮັດເປັນເງົາ. ສະບາຍມາກ ສະບາຍມາກ ຟັງແລ້ວສຽງ. ໂອ້ຍ. ໂອ້ ຄັກເວີຍ. ຢູ່ຈຸດໜຶ່ງທີ່ຮ້ອງວ່າເຂົ້າສູ່ນະຄອນລັບແລ. ຫຼອດລີ້ລັບ ເຮົາຊິເຂົ້າໄປໃນເຂດສັກສິດ ຢູ່ໃນພູພະນັງ ນະຄອນຫຼວງວຽງຈັນ. ເຮົາໄດ້ຍິນສຽງຄ້ອງທ່ານຜູ້ຊົມເນາະ ເຮົາໄດ້ຍິນສຽງຄ້ອງຕົວນີ້ ເຫັນບໍ່ທ່ານຜູ້ຊົມ? ນີ້ປະຕູມິຕິເລີຍ. ເດ້ ໃກ້ຊິຮອດລະທ່ານຜູ້ຊົມ. ເອົ້າ ບັດນີ້ຄືຊິຮອດແທ້ລະທ່ານຜູ້ຊົມເນາະ. ເຮົາເບິ່ງສັງເກດຕົວນີ້ ຄັນເຮົາເບິ່ງດ້ວຍຕາທິບນີ້ກໍຊິເຫັນວ່າເປັນປາກປະຕູພິດສະຫວົງແຮງ. ເນາະ ຄັກຂະໜາດເລີຍເນາະ ກົກບົກກົກເປືອຍ. ວ້າວ ທ່ານຜູ້ຊົມ ປ້າ ໂຄດອະລັງການເລີຍ. ນີ້ ອັນນີ້ລັກສະນະເໝືອນຫົວພະຍານາກ ເຂົາເປັນເກັດ ເປັນເກັດ. ຕອນນີ້ເຮົາຮອດຈຸດເປົ້າໝາຍແລ້ວ ກໍຄື ຖ້ຳພະຍານາກ ຖ້ຳລັບແລ ຢູ່ທີ່ພູພະນັງ. ເຮົາໄດ້ພາທຸກຄົນຂຶ້ນໄປຢູ່ດ້ານເທິງຫັ້ນວ່າມີປະຕິມາກຳຫຍັງແດ່ ແຕ່ຮູ້ວ່າສຳຜັດໄດ້ເລີຍວ່າສັກສິດເນາະ. ໄປ ດຽວນຳຂຶ້ນມາ. ເບິ່ງຄືບໍ່ສູງ ກໍສູງຢູ່ເດ້. ອະລັງການນະທ່ານຜູ້ຊົມເນາະ. ນີ້ແຫຼະ ເຮົາໄດ້ຍິນສຽງຄ້ອງດັງຢູ່ລຸ່ມນະ ແມ່ນວ່າໄຟມັນຕີຢູ່ບໍລິເວນນີ້. ດຽວເຮົາຊິກາບສັກກາລະບູຊາກ່ອນເນາະ. ເກົ້າອົດເກົ້າເຍື້ອນ ເຮົາກໍຮອດທ່ອນຄຳ. ສະບາຍດີນົກ. ປ້າ ບໍ່ຄິດບໍ່ຝັນເນາະ ມາເຈີກັນເນາະ. ເປັນເນື້ອຄູ່ກັນທີ່ບໍ່ນີ້ນະ. ໂທລະສັບບໍ່ໄດ້ມາຫວາ? ເຈີທີມດອກຫຍ້າພາມ່ວນ. ຕອນນີ້ມາເຈີຜູ້ບ່າວ ແຕ່ເຮົາໄປປີກາຍເຮົາໄປເນາະ. ແລ້ວປີນີ້ເຮົາຈະໄປຕາສະຫວ່າງກັນອີກ ຄາດວ່າເດີ ຖ້າເບິ່ງ ຄັນຖ້າບໍ່ໜີ ເດືອນ 7 ຄັນຖ້າເພິ່ນບໍ່ໜີໄປກັບແຟນເພິ່ນ. ໄປໃສ ເຮົາໄປໃສຕໍ່? ອັນນັ້ນຈຸດວິວທີ່ງາມແຮງທ່ານຜູ້ຊົມເນາະ. ດຽວເບິ່ງພາບມຸມສູງ 360 ອົງສາ. ນີ້ຄືຄວາມສວຍງາມຂອງວິວທິວທັດທີ່ເບິ່ງຈາກເທືອກເຂົາພູພະນັງ. ເຮົາຈະເຫັນເທືອກເຂົາພູພານທີ່ຕັ້ງຕະຫງ່າກົງກັນຂ້າມກັບຝັ່ງລາວ. ສຳລັບໝູ່ເພື່ອນທີ່ຈະມາປີນພູພະນັງ ກໍໃຫ້ກຽມຄວາມພ້ອມທາງດ້ານຮ່າງກາຍ ແລະ ຈິດໃຈ ແລະ ພິເສດຄືຢາສີດຍຸງ ເພາະຍຸງຫຼາຍແຮງເວລາຍາມຝົນ. ເລື່ອງຄວາມຍາກ ແອດມິນຂໍໃຫ້ຄະແນນ 5 ສ່ວນ 10. ເພາະສະນັ້ນເລີຍ ຂໍແນະນຳສຳລັບມືໃໝ່ທີ່ກຳລັງເຂົ້າວົງການຂອງການຍ່າງປ່າ. ພົບກັນໃໝ່ໃນຄັ້ງໜ້າ. ຂໍຂອບໃຈ.